ເກີດບັນຫາໃນຄອບຄົວເນາະ ຄວາມບໍ່ເຂົ້າໃຈກັນເນາະ ກະເລີຍແບບວ່າເງິນຄຳກະບໍ່ມີແດ່ ກະໄດ້ແຍກທາງກັນ. ຈັກເດືອນກໍເອີຍ ທີ່ເຮົາແຍກທາງກັນ? 3 ເດືອນ. ແມ່ນບໍ່? 3 ເດືອນ. 3 ເດືອນ. ປະມານ 3 ເດືອນບໍ່? ແບບວ່າແຍກກັນຢູ່ນະ. ແມ່ນ 3 ເດືອນ. ແມ່ນບໍ່ 3 ເດືອນ? ດຳນາ ຈົນຊິກ່ຽວເຂົ້າເດ້. ເດືອນ 5. ເອີ ປະມານ 3 ເດືອນ. 3 ເດືອນ. ກະແຍກທາງກັບເພິ່ນປະມານ 3 ເດືອນພີ່ນ້ອງ ແລ້ວກະ ແຕ່ພົດນີ້ບໍ່ມີຫຍັງເລີຍພີ່ນ້ອງ ບໍ່ມີຫຍັງເລີຍພີ່ນ້ອງນະ. ກະເພິ່ນນີ້ກະນ້ຳຕາຜຸຜຶກໆ ຕອນທີ່ຈາກກັນມື້ນັ້ນ ກະແຕ່ພົດຍັງຈຳໄດ້ເດ້ ແຕ່ພົດກະເວົ້າຢູ່ ມາຢູ່ຄຳໜຶ່ງ ກ່ອນຊິຈາກກັນໃນມື້ນັ້ນ ແຕ່ພົດເວົ້າວ່າ ຖ້າເຊື່ອໝັ້ນໃນຜູ້ຊາຍຄົນນີ້ນະ ຖ້າເຊື່ອໝັ້ນໃນໂຕຂອງໄຕພົນນີ້ ຊີວິດມື້ໜຶ່ງຊິບໍ່ເປັນແນວນີ້ ຖ້າບໍ່ປ່ອຍມືກັນ. ແຕ່ວ່າໄຕພົນໃຫ້ຄຳສັນຍາເລີຍວ່າ ຊິບໍ່ຍອມປ່ຽນເປັນຄົນອື່ນແນ່ນອນ. ຖ້າວ່າ ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງທັງໄທ ແລະ ລາວ FC ໄຕພົນທັງຫຼາຍເນາະພີ່ນ້ອງ. ມື້ນີ້ໄຕພົນກະຢູ່ກັບສາວນ້ອຍພີ່ນ້ອງ. ກະມື້ນີ້ໄຕພົນຊິມາເວົ້າແບບວ່າຄວາມຮັກນະພີ່ນ້ອງ ເລື່ອງຄວາມຮັກສອງຄົນກັບເພິ່ນ ພີ່ນ້ອງ ເພິ່ນຜົວແຫຼະເນາະ ກ່ອນຊິໄດ້ພໍ້ກັນ ກ່ອນທີ່ໄດ້ຮັກກັນ ປະມານນີ້ນະພີ່ນ້ອງ. ແບບວ່າເຮັດຈັ່ງໃດຄືໄດ້ມາພໍ້ກັນ ຄືໄດ້ມາຢູ່ນຳກັນເນາະ ກະຫຼາຍປີໄດ້ຢູ່ກັບເພິ່ນນີ້ກະຄື ເຕີຍພົນຕ້ອງເລົ່າຍ້ອນໄປຄືນຫຼັງເນາະ ແບບວ່າເຕີຍພົນຊ່ວງນັ້ນກະ ຊີວິດເຕີຍພົນນີ້ກະເຄີຍມີແຟນຄົນໜຶ່ງແຫຼະພີ່ນ້ອງ ແລ້ວກະເລີຍເລີກລາ ເລີກລາກັນ ແລ້ວກະຊ່ວງນັ້ນກະພໍດີແບບວ່າ ເອີ້ນວ່າຈັ່ງໃດນະພີ່ນ້ອງ ມັນບໍ່ແມ່ນອົກຫັກດອກ ແບບວ່າແຍກທາງກັນ ແບບຕ່າງຄົນຕ່າງຢາກຖອຍ ແຕ່ຕ່າງຄົນຕ່າງຢາກພໍ ຢາກຈົບຫັ້ນນະພີ່ນ້ອງນະ. ຄືເຕີຍພົນແບບວ່າມັນໄປກັນບໍ່ໄດ້ເນາະ ກະເລີຍແບບວ່າຕັດສິນໃຈເລີກກັບຄົນເກົ່າເນາະ ແລ້ວກະບໍ່ກີ່ເດືອນກະໄດ້ມາພໍ້ເພິ່ນພີ່ນ້ອງ. ກະຄືເພິ່ນນີ້ກະແບບວ່າຄຸຍກັນກະບໍ່ເຫິງເດ້ພີ່ນ້ອງ ໄດ້ເພິ່ນກະຕົກງານ ບໍ່ມີງານເຮັດເນາະ ກະເລີຍມາຫາບ່າວເຕີຍພົນພີ່ນ້ອງ. ກະຢູ່ນຳກັນມາກະ ໂອ້ ຫຼາຍປີນະ 6-7 ປີເນາະ ເຮົາຢູ່ກັນມາເນາະ. ກະແບບວ່າທີແລກເຕີຍພົນກະບໍ່ໄດ້ຮັກໄດ້ແພງລາວເດ້ ກະແບບຢູ່ກັນແບບເສີຍໆນີ້ແຫຼະ. ຄືເຕີຍພົນຫັ້ນ ຄືແບບຄວາມຮູ້ສຶກນະພີ່ນ້ອງນະ ອັນນີ້ເວົ້າຄວາມເປັນຈິງເລີຍໄດ໋ ແບບວ່າ ກະຄືແບບເຮົາເຄີຍຢູ່ສອງຄົນ ແລ້ວເຮົາມາຢູ່ຄົນດຽວ ແລ້ວອາລົມມັນຢູ່ບໍ່ເປັນສຸກ ມັນຢູ່ບໍ່ມ່ວນນະ ກະເລີຍໄດ້ເພິ່ນນີ້ມາຢູ່ນຳ ອັນນີ້ກະຊ່ອຍບັນເທົາເພິ່ນແດ່ພີ່ນ້ອງ. ຢູ່ມາຢູ່ມາກະເລີຍແບບຮັກແພງລາວອີ່ຫຼີໄດ໋ບາດນີ້ເນາະ ກະຮັກແພງເພິ່ນອີ່ຫຼີໄດ໋ ກະຈົນແບບວ່າຢູ່ກິນແບບສາມີພັນລະຍາ ແບບຢູ່ກິນແບບຍ້ອນຄວາມຮັກຄວາມແພງເລີຍບາດນີ້ພີ່ນ້ອງເນາະ. ກະແບບວ່າຈົນວ່າໄດ້ກັບເມືອບ້ານພີ່ນ້ອງ ເມືອຜູກຂໍ້ຕໍ່ແຂນ ເມືອຂໍຕາມປະເພນີບ້ານເຮົາ ປະເພນີລາວເນາະ ກະໄດ້ຕົກໄດ້ແຕ່ງກັນລຽບຮ້ອຍພີ່ນ້ອງເນາະ. ກະມີອັນຊ່ວງໜຶ່ງໄດ໋ພີ່ນ້ອງ ເຕີຍພົນຊິເລົ່າໃຫ້ຟັງເນາະ ຊ່ວງໜຶ່ງທີ່ແບບເກີດບັນຫາໃນຄອບຄົວເນາະ ຄວາມບໍ່ເຂົ້າໃຈກັນເນາະ ກະເລີຍແບບວ່າເງິນຄຳກະບໍ່ມີແດ່ ກະໄດ້ແຍກທາງກັນ. ຈັກເດືອນກໍເອີຍ ທີ່ເຮົາແຍກທາງກັນ? 3 ເດືອນ. ແມ່ນບໍ່ 3 ເດືອນ? 3 ເດືອນ. ປະມານ 3 ເດືອນບໍ່? ແບບວ່າແຍກກັນຢູ່ນະ. ແມ່ນ 3 ເດືອນ. ແມ່ນບໍ່ 3 ເດືອນ? ດຳນາ ຈົນຊິກ່ຽວເຂົ້າເດ້. ເດືອນ 5. ເອີ ປະມານ 3 ເດືອນ. 3 ເດືອນ. ກະແຍກທາງກັບເພິ່ນປະມານ 3 ເດືອນພີ່ນ້ອງ ແລ້ວກະ ແຕ່ພົນນີ້ບໍ່ມີຫຍັງເລີຍພີ່ນ້ອງ ບໍ່ມີຫຍັງເລີຍພີ່ນ້ອງນະ. ກະເພິ່ນນີ້ກະນ້ຳຕາຜຸຜຶກໆ ຕອນທີ່ຈາກກັນມື້ນັ້ນ ກະແຕ່ພົນຍັງຈຳໄດ້ເດ້ ແຕ່ພົນກະເວົ້າຢູ່ ມາຢູ່ຄຳໜຶ່ງ ກ່ອນຊິຈາກກັນໃນມື້ນັ້ນ ແຕ່ພົນເວົ້າວ່າ ຖ້າເຊື່ອໝັ້ນໃນຜູ້ຊາຍຄົນນີ້ນະ ຖ້າເຊື່ອໝັ້ນໃນໂຕຂອງເຕີຍພົນນີ້ ຊີວິດມື້ໜຶ່ງຊິບໍ່ເປັນແນວນີ້ ຖ້າບໍ່ປ່ອຍມືກັນ. ແຕ່ວ່າເຕີຍພົນໃຫ້ຄຳສັນຍາເລີຍວ່າ ຊິບໍ່ຍອມປ່ຽນເປັນຄົນອື່ນແນ່ນອນ ຖ້າວ່າສາວນ້ອຍບໍ່ເປັນທາງອື່ນເນາະ. ເຕີຍພົນແບບວ່າໃຫ້ຄຳສັນຍາເວົ້ານຳລາວນະພີ່ນ້ອງ. ກະຫ່າງເພິ່ນໄດ້ 3 ເດືອນເນາະ 3 ເດືອນ ກະຄືຍາດຕິພີ່ນ້ອງເນາະພີ່ນ້ອງ ທັງເພິ່ນແດ່ ທັງເຮົາແດ່ ແລ້ວກະຫຼາຍຄູ່ຫຼາຍຄົນ ເຂົາກະແບບວ່າຟັນທົງ 100% 10000000% ວ່າຄູ່ນີ້ໄປກັນບໍ່ລອດພີ່ນ້ອງ ຄູ່ນີ້ຈັ່ງໃດກະຖິ້ມກັນແນ່ນອນ ເລີກກັນແນ່ນອນ ປະກັນແນ່ນອນເນາະ. ກະເພິ່ນກະໄປຢູ່ທາງຍາດພີ່ນ້ອງບ້ານເພິ່ນເນາະ ແຕ່ເພິ່ນກະຂຶ້ນໄປນະຄອນກຸງວຽງຈັນພີ່ນ້ອງ ນະຄອນຫຼວງວຽງຈັນ ໄປທຳງານພີ່ນ້ອງ. ຊ່ວງນັ້ນນະ ມັນເປັນຊ່ວງທີ່ໂຄວິດເດ້ເນາະ ໂຄວິດທີ່ແບບໜັກໜ່ວງແຮງພີ່ນ້ອງ. ຄືແຕ່ເພິ່ນນະມີເງິນຢູ່ ແຕ່ວ່າເປັນຫຍັງຄືໃຫ້ເພິ່ນໄປຢູ່ກັບຍາດພີ່ນ້ອງກ່ອນ ໃຫ້ຢູ່ກ່ອນຊົ່ວຄາວ ໄປຂຶ້ນໄປພຸ້ນປຶບ ແລ້ວແຕ່ເພິ່ນຊິໃຫ້ເພິ່ນຂຶ້ນໄປນຳຫຼັງ ແຕ່ທີນີ້ພີ່ນ້ອງ ຄືໂຄວິດມັນປິດເລີຍໃນຊ່ວງນັ້ນ ປິດແຕ່ລະບ້ານເນາະ ປິດແຕ່ລະບ້ານແຕ່ລະແຂວງ ລົດກໍບໍ່ໄດ້ແລ່ນ ລົດກໍບໍ່ໃຫ້ແລ່ນເລີຍພີ່ນ້ອງ ຫາກັນເລີຍ ແຕ່ລະໝູ່ບ້ານນີ້ກໍຫ້າມໄປຫາກັນເລີຍພີ່ນ້ອງ ຊ່ວງນັ້ນທີ່ໂຄວິດໜັກໆເນາະ. ເຕີຍພົນກໍກຸ້ມເລີຍພີ່ນ້ອງ ອຸກອັ່ງແຫຼະ ເມຍບໍ່ມາເຮັດຈັ່ງໃດ ຫາກັນ ໂທຫາໄດ້ແຕ່ໂທຫາກັນພີ່ນ້ອງ ກໍໃຫ້ເພິ່ນໄປຢູ່ນຳຍາດຕິພີ່ນ້ອງເພິ່ນກ່ອນເນາະພີ່ນ້ອງເນາະ. ເຕີຍພົນກໍຈົນວ່າແບບວ່າຍາດຕິພີ່ນ້ອງເພິ່ນກໍຈົນແບບວ່າອີ່ຫຍັງເກາະ ເຂົາວ່າຂ້ອຍນີ້ເປັນຫຍັງເກາະ ເບິ່ງເມຍບໍ່ກຸ້ມ ລ້ຽງບໍ່ໄດ້ ລ້ຽງບໍ່ໄດ້ດອກ ປະໂລດ. ບາງຄົນກໍບອກວ່າຫຍັງເກາະ ເຂົາຖິ້ມແລ້ວ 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 ເຂົາບໍ່ເອົາເຈົ້າແລ້ວຫັ້ນນະ. ແຕ່ວ່າເຕີຍພົນໂທຫາເພິ່ນຢູ່ຊຸມື້ພີ່ນ້ອງເນາະ ຄືຫຼາຍຄູ່ຫຼາຍຄົນ ຍາດຕິພີ່ນ້ອງເພິ່ນກໍບໍ່ເຫັນພ້ອມພີ່ນ້ອງ ບໍ່ເຫັນດີນຳທີ່ແບບວ່າ ເອົາຄືຄົນຄືເຕີຍພົນນີ້ມາແບບວ່າມາເປັນ ຄູ່ຊີວິດ ຄູ່ຊີວິດເນາະ. ເຂົາກໍວ່າຄົນດີໆບໍ່ມີບໍ່ ເຂົາວ່າຈັ່ງຊີ້ເດ້ພີ່ນ້ອງ ຄົນທີ່ແບບວ່າໜ້າຕາດີໆ ຄົນທີ່ຫຼໍ່ໆສູງໆ ແບບວ່າບໍ່ມີຄົນຜູ້ງາມກວ່ານີ້ບໍ່ ຄືເອົາຄົນຜູ້ຮ້າຍແທ້ນະເນາະພີ່ນ້ອງເນາະ. ອັນນີ້ເຕີຍພົນກໍບໍ່ຮູ້ກັບເພິ່ນເນາະ ເພິ່ນແບບວ່າເພິ່ນມາມື້ນັ້ນ ເພິ່ນເຫັນເຕີຍພົນເປັນແນວໃດພີ່ນ້ອງ ເພິ່ນກໍເຫັນໃນສະພາບນີ້ແຫຼະພີ່ນ້ອງເອີຍ ເພິ່ນກໍຍັງເອົາເນາະ. ເອົາ ຫຼາຍ ຊິເອົານີ້ກໍຕົກງານ ວ່າຊັ້ນກໍບໍ່ເອົາ ຊິເອົາກໍຕົກງານກໍບໍ່ເອົາ. ອັນນີ້ ອັນ FC ຢ່າຊີຣຽສເດີພີ່ນ້ອງເດີ ຄືເຕີຍພົນເວົ້ານີ້ຄວາມເປັນຈິງ ແລ້ວກໍແບບວ່າຢາກເວົ້າແດ່ທີ່ຢູ່ກັນມາ ອັນນີ້ພີ່ນ້ອງເນາະ. ແລ້ວຂ້ອຍຢາກຖາມເຈົ້າຄຳໜຶ່ງ ເອົາ ຕອນທີ່ຂ້ອຍບໍ່ມີເງິນ ຕອນທີ່ຂ້ອຍທຸກ ຕອນທີ່ຂ້ອຍບໍ່ມີຫຍັງແຫຼະໃນຊີວິດ ຂ້ອຍແຍກກັນຢູ່ນີ້ ເປັນຫຍັງເຈົ້າຄືຍັງແບບຖ້າຂ້ອຍ ຍັງກັບມາເອົາຂ້ອຍ ເອົາ ມັນເປັນສາເຫດຫຍັງ ເອົາ ຂ້ອຍຄືແບບວ່າບໍ່ມີຫຍັງເລີຍແຫຼະ ບໍ່ມີແບບວ່າໜ້າຕາບໍ່ ຫຼືວ່າຄວາມຫຼໍ່ອີ່ຫຍັງກໍບໍ່ມີພີ່ນ້ອງ ເງິນຄຳກໍບໍ່ມີ ບໍ່ມີຫຍັງເລີຍໃນຊີວິດຕອນນັ້ນເບິດເລີຍນະ. ເປັນຫຍັງຄືຍັງຢາກກັບມາຢູ່ນຳຄືເກົ່າ ສາເຫດຫຍັງ? ຢູ່ນຳກັນຫຼາຍປີແລ້ວ ມັນມີຄວາມຜູກພັນ. ໂອ້ ບໍ່ແມ່ນອີ່ຕົນຊາດຕິ? ອີ່ຕົນຢູ່. ບໍ່ ກໍບໍ່ຫຼາຍ ອີ່ຕົນໜ້ອຍໜຶ່ງ. ຄວາມຜູກພັນມັນຢູ່ນຳກັນຫຼາຍປີແລ້ວ ມັນກະແບບ ເຂົາເອີ້ນຈັ່ງໃດວະ ເວົ້າບໍ່ຖືກ. ກະຄວາມຜູກພັນ ຄວາມຮັກຄວາມແພງນີ້ແຫຼະ ຄົນກໍຢູ່ນຳກັນ ໃຊ້ຊີວິດນຳກັນ. ແມ່ນ ເນາະພີ່ນ້ອງ ກໍຄືແບບວ່າເພິ່ນກໍເປັນຕາງຶດເດ້ ກໍຫ່າງກັນກໍຫຼາຍເດືອນເນາະພີ່ນ້ອງ. ຍາດຕິພີ່ນ້ອງເພິ່ນກໍຈົນຫາຜູ້ບ່າວໃຫ້ພຸ້ນໃດ໋ພີ່ນ້ອງເອີຍເນາະ ຢາກໃຫ້ແບບວ່າເລີກກັບບ່າວເຕີຍພົນຫັ້ນນະພີ່ນ້ອງເນາະ. ເຕີຍພົນກໍບໍ່ໄດ້ໂທດເພິ່ນເດ້ ບໍ່ໄດ້ໂທດທາງພຸ້ນ ເພາະວ່າໜຶ່ງເລີຍ ເຮົາເປັນຜູ້ຊາຍທີ່ແບບວ່າບໍ່ມີຄວາມຮັບຜິດຊອບ ບໍ່ມີສັກກະຍະພາບທີ່ຈະດູແລເຂົາໄດ້ພີ່ນ້ອງ. ເຕີຍພົນຄິດແນວນີ້ເດ້ ຖ້າວ່າເຂົາປ່ອຍມືເຕີຍພົນໄປ ເຕີຍພົນກໍຊິໃຫ້ເຂົາໄປເດ້ ຄວາມຄິດເລິກໆເລີຍ. ໜຶ່ງເລີຍ ເຮົາບໍ່ມີປັນຍາເບິ່ງເຂົາແຫຼະ ເຕີຍພົນຄິດຈັ່ງຊີ້ພີ່ນ້ອງນະ. ເຕີຍພົນຄິດເປັນບໍ່ເຫັນແກ່ໂຕເລີຍເດ້ ຖ້າເຂົາໄປໄດ້ດີກໍດີໃຈນຳ ເພາະວ່າເຮົາບໍ່ມີສັກກະຍະພາບທີ່ໄປເບິ່ງເຂົາ ພາເຂົາມາລຳບາກເນາະ. ແຕ່ກັບເພິ່ນກໍບໍ່ຖິ້ມເຕີຍພົນພີ່ນ້ອງ ເພິ່ນກໍຍັງກັບມາຫາເນາະ ຕົ້ມມາມ່າຫໍ່ໜຶ່ງກິນເບິດມື້ນຳກັນສອງຄົນກໍຢູ່ພີ່ນ້ອງເນາະ. ບັດນີ້ເຕີຍພົນກໍກັບມາຄິດບາດນີ້ເນາະ ຖ້າວ່າເທື່ອນີ້ຖ້າໄດ້ມາປະເທດໄທອີກຄັ້ງໜຶ່ງເນາະ ເຕີຍພົນຄິດນະ ຊີວິດຊິບໍ່ໃຫ້ເປັນແນວນີ້ພີ່ນ້ອງເນາະ. ເຕີຍພົນແບບຕັ້ງໃຈເລີຍນະ ຄິດຄວາມຝັນ ບັດນີ້ຖ້າມາທຳງານໃນເມືອງໄທນີ້ ຢາກເຮັດອີ່ຫຍັງເພື່ອໂຕເອງ ຢາກພັດທະນາໂຕເອງແບບໃດພີ່ນ້ອງ. ເຕີຍພົນຄິດບາດນີ້ແບບວ່າຢາກເຮັດເພື່ອເພິ່ນນີ້ແຫຼະພີ່ນ້ອງເນາະ. ແຕ່ກ່ອນເຕີຍພົນນີ້ຊິເປັນຄົນທີ່ອ່ານໜັງສືບໍ່ຄ່ອຍເປັນ ບໍ່ເປັນເລີຍພີ່ນ້ອງ ອ່ານບໍ່ອອກເລີຍ ຂຽນຊື່ ບໍ່ໄດ້ຮຽນໜັງສື ຄົນບໍ່ໄດ້ຮຽນພີ່ນ້ອງ. ແຕ່ກັບກາຍມາພໍອ່ານອອກຂຽນໄດ້ ພໍຮູ້ເລື່ອງພີ່ນ້ອງ ກະນັ່ງອ່ານໃນຢູທູບພີ່ນ້ອງ ນັ່ງອ່ານນັ່ງຂຽນສອນ ແບບວ່າເປີດໃນຢູທູບແລ້ວກໍມານັ່ງຂຽນສອນເອງນະ ມາເບິ່ງແລ້ວກໍອ່ານ ອ່ານໄປນຳກໍພໍເຂົ້າໃຈພີ່ນ້ອງເນາະ. ແບບວ່າຈະພັດທະນາຊີວິດເຈົ້າຂອງ ພັດທະນາຕົວເອງ ແລ້ວກໍມີຄວາມຄິດບາດນີ້ ຢາກເຮັດຢູທູບພີ່ນ້ອງ ຢາກເຮັດຢູທູບ ຢາກລອງເຮັດເບິ່ງ ຢາກເຮັດຫຍັງກໍໄດ້ທີ່ໃຫ້ມັນມີລາຍໄດ້ມາຈຸນເຈືອ ມາໃຫ້ມັນ ແບ່ງເບົາພາລະ ແບ່ງເບົາພາລະ ຢາກໃຫ້ຊີວິດດີຂຶ້ນ ກໍເພື່ອເພິ່ນເລີຍພີ່ນ້ອງ. ກໍເລີ່ມບາດນີ້ ຢາກເຮັດຢູທູບພີ່ນ້ອງ ໂທຫາອ້າຍຕົ້ນເນາະ ອ້າຍຕົ້ນ ບ່າວຕົ້ນແຊນແນວນີ້ແຫຼະພີ່ນ້ອງ. ລາວກໍໃຫ້ຄຳແນະນຳ ແລ້ວກໍໄປຫາລາວ ລາວກໍພາໄປເປີດຊ່ອງຢູທູບກັບບ່າວອ້ອມເຊໂນພີ່ນ້ອງ. ກໍຈາກມື້ນັ້ນຈົນມື້ນີ້ເນາະ ກໍມີອ້າຍໂບ້ແດ່ຫຍັງແດ່ ກໍຜັກດັນກັນມາເນາະພີ່ນ້ອງເນາະ ຈົນໄດ້ເປັນເຕີຍພົນແຊນແນວໃນມື້ນີ້. ແລະມື້ໜຶ່ງພີ່ນ້ອງ ມື້ທີ່ເຕີຍພົນໄປຊື້ໂທລະສັບນີ້ ຂໍເງິນເມຍໄປ 10,000 ກວ່າບາດພີ່ນ້ອງ ກໍບໍ່ໄດ້ວ່າເງິນກໍບໍ່ໄດ້ນັ້ນດອກ ໃຫ້ເຈ້ໄປຮູດໃຫ້ພີ່ນ້ອງ ເຈ້ໄປຮູດບັດໃຫ້ ຜ່ອນ ໃຫ້ເຈ້ໄປຮູດໃຫ້. ເ ພິ່ນທັງຮ້ອງທັງໄຫ້ ບໍ່ຢາກໃຫ້ໄປຊື້ໂທລະສັບ ພີ່ນ້ອງ ບໍ່ຢາກໃຫ້ເຕີຍພົນນີ້ເຮັດ ຢ້ານລົ້ມເຫຼວ ຢ້ານບໍ່ມີຄົນເບິ່ງ ຢ້ານ ຄືແບບວ່າຄວາມຄິດແບບວ່າ ເຮົາຜິດພາດມາແລ້ວເດ້ ກໍຮູ້ຢູ່ວ່າຜິດພາດມາແລ້ວ ແຕ່ວ່າຄວາມຄິດເນາະ ການທີ່ເປັນຢູທູບ ການທີ່ເຮັດຢູທູບນີ້ ມັນບໍ່ແມ່ນວ່າຊິເຮັດໄດ້ທຸກຄົນພີ່ນ້ອງ ຄືລາວເຫັນບ່າວເຕີຍພົນນີ້ຢູ່ແບບນີ້ນະພີ່ນ້ອງ ຊິມີຄວາມສາມາດ ຊິມີຄົນມາເບິ່ງໄດ້ຈັ່ງໃດ ເອົາຄວາມຮູ້ມາແຕ່ໃສຫັ້ນນະເນາະ. ເພິ່ນກໍບໍ່ຄິດບໍ່ຝັນດອກວ່າເຕີຍພົນຊິມີຄົນຮັກຄົນແພງປານນີ້ຫັ້ນນະພີ່ນ້ອງ ຊິມີຈົນ FC ປານນີ້ ບາງຄົນກໍຈົນຢາກໂອນເງິນໂອນຄຳມາໃຫ້ເນາະ. ຄືຊຸມື້ນີ້ກະໂທມາ ທຳໄມເຕີຍພົນໄມ່ເອົາຕັງ ບາງເທື່ອເຕີຍພົນເກງໃຈເນາະພີ່ນ້ອງເນາະ ພີ່ຢາກໃຫ້ໂນ່ນໃຫ້ນີ້ ທຳໄມໄມ່ເອົາ ຄືຜົມເກງໃຈຄັບ. ບາງຄົນກໍກົດຊຸບເປີແຕັງມາໃຫ້ເນາະ ກໍຂອບຄຸນຫຼາຍໆ ພີ່ນ້ອງ ຂອບຄຸນຫຼາຍໆເນາະ ບາງຄົນກໍຖາມຮອດທີ່ຢູ່ເນາະ ຂໍເລກບັນຊອກບັນຊີ ຢາກສົ່ງຂອງມາໃຫ້ ຢາກສົ່ງຕັງມາໃຫ້ ໄປທຳຄລິບຊັບພອດ ກໍຂອບຄຸນຫຼາຍໆ ພີ່ນ້ອງເນາະ ຂອບຄຸນຫຼາຍໆ ທີ່ເຮັດໃຫ້ເຕີຍພົນມີມື້ນີ້ພີ່ນ້ອງ ສູ້ທຸກຢ່າງນີ້ກໍເພື່ອເພິ່ນພີ່ນ້ອງ. ຊຸມື້ນີ້ຄືຢາກພິສູດຕົວເອງແດ່ ແບບວ່າ ເຮີ້ຍ ເຮົາຕ້ອງມີອີ່ຫຍັງດີໃນໂຕເຮົານີ້ ເຮົາບໍ່ຕ້ອງມີແຄ່ຄຳເວົ້ານະວ່າ ຖ້າເຊື່ອໂຕເຮົາແລ້ວຊີວິດຊິດີຂຶ້ນ ເຮົາຕ້ອງມີອີ່ຫຍັງທີ່ແຕກຕ່າງຈາກຜູ້ຊາຍຄົນອື່ນທີ່ລາວຮູ້ຈັກຫັ້ນນະພີ່ນ້ອງ. ເຕີຍພົນຢາກເປັນຄົນແນວນັ້ນເນາະ ຄືເຕີຍພົນຊິເປັນຄົນທີ່ຄິດໄກ ແລ້ວກໍຄິດສູງ ເວົ້າງ່າຍໆ ກໍເປັນຄົນຂີ້ໂມ້ກໍວ່າແມ່ນພີ່ນ້ອງ. ຖ້າເຕີຍພົນເວົ້າກັບຍາດຕິພີ່ນ້ອງເນາະ ບາງສິ່ງບາງຢ່າງ ເຂົາກໍວ່າເຕີຍພົນເປັນຄົນເພີ້ເຈີ້ ເປັນຄົນທີ່ເວົ້າເກີນຄວາມເປັນຈິງນະ ຄົນຂີ້ໂມ້ຂີ້ຄຸຍເນາະ ພາສາບ້ານເຕີຍພົນເນາະ ໃນຍາດຕິພີ່ນ້ອງເຂົາກໍຊິມອງເຕີຍພົນເປັນຄົນແນວນັ້ນ. ແຕ່ວ່າຊຸມື້ນີ້ເນາະ ເຕີຍພົນກໍໄດ້ເຮັດຄລິບເນາະ ເຖິງວ່າຊິແບບບໍ່ໂດ່ງດັງດອກພີ່ນ້ອງ ບໍ່ໂດ່ງດັງ ແຕ່ກໍພໍມີ FC ຮັກແພງ ເຕີຍພົນກໍດີໃຈແລ້ວເນາະ ກໍພໍມີລາຍໄດ້ມາຈຸນເຈືອຄອບຄົວ ມາຊ່ອຍແບ່ງເບົາພາລະແຫຼະພີ່ນ້ອງເນາະ. ກໍຄືແບບວ່າຢູ່ກັບເພິ່ນນີ້ກໍ ເພິ່ນກໍຈະໄດ້ເປັນແຮງບັນດານໃຈ ຫຼືວ່າເປັນແຮງຜັກດັນເຮົາ ຢາກໃຫ້ແບບວ່າ ເຮົາກໍຢາກເຮັດໃຫ້ເພິ່ນເຫັນ ເຮົາກໍຢາກໃຫ້ຊີວິດເພິ່ນດີຂຶ້ນເນາະ ແບບວ່າເພິ່ນມາ ເວົ້າຈັ່ງໃດນະ ມາຝາກຊີວິດກັບເຮົາແລ້ວນະ. ເຮົາກໍເປັນຜູ້ຊາຍທີ່ແບບບໍ່ມີຫຍັງພີ່ນ້ອງ ກໍເຄີຍແບບວ່າ ເຄີຍມີເງິນຢູ່ 200,000 ບາດກັບເພິ່ນ ແລ້ວເອົາໄປເຮັດ ໄປລົງທຶນເຮັດນ້ຳສົ້ມເກັດຫິມະເນາະພີ່ນ້ອງເນາະ ຊື້ຕູ້ແຊ່ຫ້າໜ່ວຍ ຕູ້ແຊ່ເຢັນແຊ່ແຂງຫ້າໜ່ວຍ ຕອນນັ້ນຮູ້ສຶກວ່າຈະ 50,000 ເນາະ 50,000 ກວ່າບາດ ທີ່ຊື້ທີດຽວເລີຍພີ່ນ້ອງ ແລ້ວກໍຊື້ເຄື່ອງປັ່ນ ຖັງໃຫຍ່ໆ ສະແຕນເລດພີ່ນ້ອງ ກັບໄປບ້ານແລ້ວກໍເຮັດ ຍ້ອນວ່າເປັນຄົນທີ່ຄິດໃຫຍ່ຄິດຕ່າງ ເຮີ້ຍ ກັບໄປແລ້ວฉัນຕ້ອງທຳແບບນີ້ແບບນີ້ ເພື່ອຢາກໃຫ້ຊີວິດຕົວເອງນີ້ດີຂຶ້ນພີ່ນ້ອງ ກໍເບິດເງິນ ຈຸດນັ້ນກໍລົ້ມເຫຼວ ກໍຄືແບບຮູ້ສຶກຜິດເດ້ ຊຸມື້ນີ້ກໍທີ່ເອົາເງິນເພິ່ນມາເຮັດແບບນັ້ນ ແຕ່ຊຸມື້ນີ້ກໍເງິນສ່ວນນັ້ນກໍເລີ່ມກັບມາຫາເພິ່ນຄືນແລ້ວພີ່ນ້ອງເນາະ ກໍໃຫ້ເພິ່ນ ຍັງບໍ່ຫຼາຍ ຍັງໜ້ອຍ ຍັງບໍ່ໄດ້ຫຼາຍ ກໍພໍມີເກັບພີ່ນ້ອງ ພໍມີເກັບເນາະ ມາທຳງານໃນເມືອງໄທກໍພໍມີເກັບ ກໍໂຊກດີທີ່ແບບວ່າເຈົ້ານາຍເພິ່ນກໍຮັກກໍແພງ ແລ້ວກໍແບບຊີ້ແຫຼະພີ່ນ້ອງເນາະ FC ຝັ່ງໄທກໍສະໜັບສະໜູນແບບຊັບພອດພີ່ນ້ອງ. ເລື່ອງລາວຄວາມຮັກເຕີຍພົນກໍແບບວ່າບໍ່ຊ່ວຍຮູ້ເດ້ພີ່ນ້ອງ ໄດ້ນັບຕັ້ງແຕ່ຮູ້ຈັກກັນຢູ່ນຳກັນ ແບບວ່າຍາດຕິພີ່ນ້ອງເພິ່ນມາເຫັນນີ້ກໍ ໂອ້ຍ ຖິ້ມມັນໂລດ ເຂົາບອກວ່າ ເຂົາບອກແຟນນີ້ແຫຼະວ່າໃຫ້ຖິ້ມບ່າວເຕີຍພົນໂລດວ່າ ເຂົາເບິ່ງເຈົ້າບໍ່ໄດ້ດອກ ປະມານນີ້ພີ່ນ້ອງນະ. ແລ້ວມາຊ່ວງໜຶ່ງພັດແຍກທາງກັນ ແຮງເຂົ້າທາງເຂົາ ບັດນີ້ເຂົາແຮງອັນນັ້ນ ແຕ່ວ່າເພິ່ນບໍ່ຖິ້ມ ແຕ່ວ່າເພິ່ນບໍ່ຍອມຖິ້ມພີ່ນ້ອງນະ. ແຕ່ວ່າຖ້າເພິ່ນໄປນະ ເຕີຍພົນຊິນຳບໍ່ ເຕີຍພົນບໍ່ນຳນະ. ຄືເຮົາເຫັນເຂົາແບບໄປໄດ້ດີ ເຮົາກໍດີໃຈເດ້ ເພາະວ່າເຮົາບໍ່ມີຫຍັງນະພີ່ນ້ອງ ເຮົາບໍ່ມີຫຍັງ. ໄປຕອນນີ້ໄດ້ບໍ່? ໄປຕອນນີ້ກະ ເຈົ້າຊິໄປບໍ່ຕອນນີ້? ບໍ່ແນ່ເດ້ ຄືເພິ່ນ ຕອນນີ້ເພິ່ນຊິໄປຈາກເຕີຍພົນແລ້ວພີ່ນ້ອງເນາະ. ເພິ່ນກໍເວົ້າຫຍອກເວົ້າຫົວຕາມພາສາຜົວເມຍຊີ້ລະພີ່ນ້ອງເນາະ. ກໍຄືລາວກໍແບບວ່າຕອນນັ້ນເຕີຍພົນບໍ່ມີເງິນເລີຍນະ ມາຫາກັນນີ້ກໍຢືມເງິນໄດ້ ທີ່ໃຫ້ເຈົ້າຈ້າງຄ່າລົດມາຫາຂ້ອຍຢູ່ວຽງຈັນ ຂ້ອຍຢືມເງິນເຂົາ 1,000 ກວ່າບາດໄດ໋ ແລ້ວກໍເຮັດງານໃຊ້ໜີ້ເຂົາ ເງິນເດືອນອອກກໍແທນເນາະພີ່ນ້ອງເນາະ. ຄືຊີວິດຊ່ວງນັ້ນມັນຕົກຕ່ຳແຮງ ກໍສູ້ຊົນກັບເພິ່ນພີ່ນ້ອງເນາະ. ແບບວ່ານີ້ແຫຼະພີ່ນ້ອງ ເຕີຍພົນນີ້ ເຖິງວ່າຊິແບບວ່າຄົນຮູ້ຈັກໃນຢູທູບ ຜູ້ຕິດຕາມເປັນລ້ານເປັນແສນເນາະ ເຖິງຊິແບບວ່າດັງສ່ຳໃດ ຫຼືວ່າແບບວ່າດັງ ເອີ້ນດັງບໍ່ ຫຼືວ່າຄົນຮັກຄົນແພງຫຼາຍປານໃດ ກໍຊິມີຜູ້ນີ້ຜູ້ດຽວແຫຼະພີ່ນ້ອງ ໃນຊີວິດນີ້ເນາະ. ກໍຊິຢູ່ກັບເພິ່ນນີ້ແຫຼະ ແຕ່ເພິ່ນແບບວ່າບໍ່ຄິດບໍ່ຝັນນະວ່າຄົນຊິມາລຳບາກມາທົນຢູ່ກັບເຮົານະ ເຖິງເຮົາຊິແບບບໍ່ມີກິນກໍທົນຢູ່ນຳ. ແ ທັງທີ່ຖ້າເຂົາກັບໄປຢູ່ກັບຍາດຕິພີ່ນ້ອງເຂົາ ກັບເອື້ອຍນ້ອງເຂົາ ພໍ່ແມ່ເຂົາ ເຂົາກໍມີກິນເນາະ ແຕ່ເຂົາກໍຍັງທົນຊິຢູ່ກັບເຮົາ ທົນລຳບາກກັບເຮົາເນາະ ແບບວ່າມັນຫາໄດ້ຍາກພີ່ນ້ອງ ຫາຍາກເດ້ ເຕີຍພົນວ່າເນາະ. ໂອເຄເນາະ ມື້ນີ້ສາວນ້ອຍຢາກເວົ້າອີ່ຫຍັງຕື່ມ? ຢາກເວົ້າອີ່ຫຍັງ? ເອົາສັ້ນໆນີ້ ເປັນຫຍັງຄືອັນ ຍັງກັບມາຫາ ເປັນຫຍັງຄືຍັງທົນຢູ່ນຳຕອນທີ່ບໍ່ມີເງິນ? ເອົາແບບເຊິ່ງໆເດ້ ໃຫ້ແບບ FC ເພິ່ນເຊິ່ງແດ່. ເຊິ່ງຈັ່ງໃດ? ບໍ່ເຊິ່ງບໍ່? ເພິ່ນຊິເສົ້າບໍ່? ເປັນຫຍັງຄືຍັງກັບມາທົນຢູ່ນຳກັນຕອນທີ່ບໍ່ມີເງິນ ຕອນລຳບາກ? ເອົາງ່າຍໆ ເອົາຈາກໃຈເລີຍ ເປັນຫຍັງ ສົງສານ ຫຼືອີ່ຕົນ ຫຼືວ່າຈັ່ງໃດ? ເອົາງ່າຍໆເລີຍ. ເອົາແບບຈາກໃຈເລີຍ ຄວາມເປັນຈິງ ອີ່ຕົນບໍ່ ຫຼືອີ່ຫຍັງ? ເຮົາເສຍເງິນນຳໂຕຫຼາຍ ເຮົາກໍເລີຍຢາກໄດ້ເງິນເຮົາຄືນ. ໂອ້ ແນວນັ້ນບໍ່? ເວົ້າຄວາມເປັນຈິງເດ້ ລາງເທື່ອ FC ເພິ່ນຮ້າຍເຈົ້າເດ້ບາດນີ້. ເວົ້າຄວາມເປັນຈິງເດ້ ຢາກໄດ້ເງິນຄືນ. ບໍ່ ກໍຢູ່ກັນມາເຫິງເນາະ ກໍຜູກພັນ ຄວາມຜູກພັນ ມັນກໍມີ ເຂົາເອີ້ນຫຍັງວະ? ມີດີມີຊົ່ວ. ແມ່ນ. ແລ້ວກໍມາຊົ່ງນ້ຳໜັກເບິ່ງ ຄວາມດີກັບຄວາມຊົ່ວນີ້ໄດ້ຫຼາຍບາດນີ້. ຄວາມດີຫຼາຍກວ່າ. ດີຫຼາຍກວ່າເນາະພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງເນາະ ກະໜ້າຕາປະມານນີ້ແຫຼະ ໜ້າຕາຂີ້ຮ້າຍນີ້ແຫຼະ ເພາະວ່າມີຄວາມດີຫຼາຍເພິ່ນວ່າພີ່ນ້ອງ ເພິ່ນຍໍເອົາໜ້າກ້ອງກໍບໍ່ຮູ້ເນາະພີ່ນ້ອງເນາະ. ກະຝາກ ໂຕເປັນຄົນບໍ່ມັກໄປທ່ຽວ ບໍ່ມັກຄົນສູບບຸຫຼີ່ຫຍັງບໍ່ມັກ. ກະເຕີຍພົນກະບໍ່ສູບບຸຫຼີ່ພີ່ນ້ອງ ກະບໍ່ຄ່ອຍທ່ຽວ ຖ້າໄປກະໄປຫາໝູ່ ຢ່າງຊຸມື້ນີ້ເນາະ ເວົ້າຄວາມເປັນຈິງເລີຍພີ່ນ້ອງ ນິໄສເຕີຍພົນຈະເປັນຄົນທີ່ຖ້າໄປນະ ວັນຢຸດເຕີຍພົນໄປທຳຄລິບ ໄປຫາໝູ່ທີ່ທຳຢູທູບ ທຳຄລິບນຳກັນ ເຕີຍພົນໄປ ບາງເທື່ອກໍໄປກິນເຂົ້າ ກໍມີບ້າງພີ່ນ້ອງທີ່ ໄປກິນເຂົ້າ ເອົາເບຍໄປນຳ ມີເຫຼົ້າມີເບຍເຂົ້າມາກໍມີບ້າງພີ່ນ້ອງ ແອນກໍຮໍເນາະ ກໍມີບ້າງທີ່ແບບກິນນິດໜ້ອຍພີ່ນ້ອງ ເພາະວ່າເຮົາໄປຫາໝູ່ພີ່ນ້ອງ. ແຕ່ວ່າຖ້າໃຫ້ເຕີຍພົນນີ້ຕັ້ງໃຈໄປ ມື້ນີ້ຕ້ອງເມົານະ ໄປກິນຈັ່ງຊີ້ເບິດມື້ ເຕີຍພົນບໍ່ມີເວລາປານນັ້ນພີ່ນ້ອງ. ຄືວັນຢຸດວັນຫຍັງເຕີຍພົນກໍຈະໄປທຳຄລິບ ໄປທຳຄອນເທັນ ຫຼືວ່າຫິວເຂົ້າຫິວນ້ຳກໍຊື້ກັບເຂົ້າມາເຮັດສູ່ກັນກິນພີ່ນ້ອງເນາະ. ກໍສູ້ພີ່ນ້ອງທຸກຢ່າງຊຸມື້ນີ້ ກໍເພື່ອເພິ່ນນີ້ແຫຼະພີ່ນ້ອງ ຢາກໃຫ້ຊີວິດເພິ່ນດີຂຶ້ນພີ່ນ້ອງເນາະ. ຢ່າງໜ້ອຍໆກໍ ໂອ້ ອັນກັບເມືອບ້ານກໍ ໂອ້ ຜົວເຈົ້າກໍເຫັນອອກໃນໂທລະສັບຈັ່ງຊີ້ວ່າ ຈັ່ງຊີ້ນະ ພໍໃຫ້ເຂົາຍ້ອງ ເຂົາຍ້ອງ ເຂົາຍ້ອງ. ກໍຕອນນີ້ເຕີຍພົນກໍ ໝູ່ເນາະ ກໍຊວນໄປຊິໃຫ້ໄປຫຼິ້ນ MV ເພງພີ່ນ້ອງ ກໍຈັກຊິເປັນແນວໃດເນາະ ກໍຄືໄປເຕັ້ນນຳເພິ່ນລະເພງໜຶ່ງ ເພງທີສອງນີ້ເພິ່ນກໍຊິໃຫ້ໄປຫຼິ້ນ MV ເນາະ. ແຕ່ເພິ່ນກໍບໍ່ເຄີຍຄິດເຄີຍຝັນເລີຍວ່າຊິມີມື້ນີ້ເນາະ ຜູ້ຊາຍຄືເຮົາ ໜ້າຕາຄືເຮົານີ້ ແຕ່ວ່າມື້ໜຶ່ງເນາະ ໄດ້ຮັບໂອກາດຈາກໝູ່ ໝູ່ກໍຊວນໄປເຮັດໄປຫຼິ້ນ ແຕ່ເພິ່ນກໍບໍ່ໄດ້ວ່າໄດ້ຄ່າຈອກຄ່າຈ້າງຫຍັງເດ້ພີ່ນ້ອງ ກໍຊ່ອຍໝູ່ດ້ວຍຄວາມເຕັມໃຈເນາະ. ກໍຄືແບບວ່າ ດຽວຕິດຕາມຕອນຕໍ່ໄປພີ່ນ້ອງນະ ເຕີຍພົນຖ້າມີຫຼິ້ນ MV ເພງເນາະ ກະຝາກທຸກຄົນເຂົ້າໄປຮັບຊົມຮັບເບິ່ງເນາະພີ່ນ້ອງເນາະ. ກະເຂົ້າໄປກົດໃຈ ເຂົ້າໄປຄອມເມັນໄດ້ພີ່ນ້ອງ ເມື່ອອາດຈະຮາ ອາດຈະຕະຫຼົກອີ່ຫຍັງກໍວ່າໄປເນາະພີ່ນ້ອງເນາະ. ແບບຄລິບນີ້ບໍ່ຕ້ອງຄຽດພີ່ນ້ອງ ກໍຄືຢາກມາເລົ່າປະສົບການສູ່ຟັງພີ່ນ້ອງ ຄືຄວາມຮັກເຕີຍພົນນີ້ ແບບບໍ່ໄດ້ແບບປູທາງອັນຢາງພີ່ນ້ອງ ເວົ້າຄັນວ່າປຽບທຽບ ມັນທາງລຸກລັງພີ່ນ້ອງ ຜ່ານອຸປະສັກອີ່ຫຍັງມາກໍຫຼາຍພີ່ນ້ອງນະ. ແບບວ່າຢູ່ແບບມີຄວາມສຸກ ແລ້ວກໍມື້ໜຶ່ງກໍອົດຢາກ ບໍ່ມີຫຍັງພີ່ນ້ອງ ຕອນທີ່ແບບວ່າບັນຫາເຂົ້າມາລຸມເລົ້າໃນຊີວິດເນາະ ຄືເຕີຍພົນຊິເປັນຄົນທີ່ແບບວ່າ ບາງເທື່ອຄົນຢູ່ໃນຄອບຄົວກໍບໍ່ເຂົ້າໃຈເຕີຍພົນດອກ ເພາະວ່າເຕີຍພົນເປັນຄົນທີ່ມີຄວາມຄິດຕົວເອງພີ່ນ້ອງ ກໍເຂົາກໍບໍ່ເຂົ້າໃຈ. ພາໃຄມັກໂມ້ອັນນີ້ ແຕ່ສະຫວັນໄປຮອດສາລະວັນນະ ຂັບລົດອີແຕັກກັບພໍ່ເຖົ້າຈົນວ່າເປັນບ້າ. ກະບາງເທື່ອກໍຂັບມໍເຕີໄຊຕາກແດດພີ່ນ້ອງ ແຕ່ເກືອບແມ່ນ 200-300 ໂລ ເມືອບ້ານເຈົ້າ ກະໄປກັບເພິ່ນຢູ່ ເພິ່ນກໍໄປນຳອີ່ຫຼີພີ່ນ້ອງ ຍອມໃຈ ເພາະເຕີຍພົນຍອມໃຈຈົນແພ້ທາງເດ້. ເຕີຍພົນນີ້ແບບວ່າຄວາມດີນີ້ເຕີຍພົນຫາມາຍາກເນາະພີ່ນ້ອງເນາະ. ແຕ່ກ່ອນເຕີຍພົນກໍເຄີຍມີຄອບຄົວມາແລ້ວພີ່ນ້ອງ ກໍຍັງມາພໍ້ເພິ່ນກໍບໍ່ຄືເພິ່ນພີ່ນ້ອງ ເວົ້າຄວາມເປັນຈິງເນາະ ບໍ່ແມ່ນ ໜ້າກ້ອງໄປຊະ ບໍ່ແມ່ນວ່າໜ້າກ້ອງພີ່ນ້ອງ ບໍ່ຄືເພິ່ນເນາະ ແບບວ່າເວົ້າງ່າຍໆກໍແບບຄວາມດີພີ່ນ້ອງ ຄວາມດີເນາະ ຊີວິດຄູ່ ຄວາມດີ ຄວາມເຂົ້າໃຈ ເຕີຍພົນແບບມັກແບບຊີ້ພີ່ນ້ອງເອີຍເນາະ. ບາງຄົນກໍຊິອາດຈະໄດ້ເມຍງາມ ເມຍສວຍ ເມຍຫຍັງກໍວ່າໄປ ເຮົາໄດ້ສ່ຳນີ້ກໍດີແລ້ວພີ່ນ້ອງ. ຂະໜາດສ່ຳນີ້ນະ ເພິ່ນເປັນຄົນຜິວຂາວພີ່ນ້ອງ ແຕ່ເພິ່ນນີ້ທັງດຳທັງແຫຼເນາະ. ຍາດຕິພີ່ນ້ອງເພິ່ນມາເຫັນກໍ ໂອ້ຍ ບໍ່ມີຜູ້ດີກວ່ານີ້ແລ້ວບໍ່ນາງ ຄືບໍ່ຫາເອົາຜູ້ຈົບຜູ້ເຈືອກວ່ານີ້ ເບິ່ງຄືຜີບ້ານີ້ ເຂົາເວົ້າແຕ່ເພິ່ນເນາະ. ກໍບໍ່ເປັນຫຍັງ ກໍບໍ່ໄດ້ຄຽດໄດ້ຮ້າຍເພິ່ນເນາະ. ໂອເຄ ພີ່ນ້ອງ ກໍຝາກໄວ້ສ່ຳນີ້ເນາະ ກໍຄິດເຫັນຈັ່ງໃດກໍກົດຄອມເມັນ ຄ ຂຽນເຂົ້າມາພີ່ນ້ອງເນາະ ກໍຄືເລື່ອງລາວຊີວິດຄວາມຮັກຂອງພວກເຮົານີ້ແຫຼະພີ່ນ້ອງເນາະ ກໍແບບວ່າມາເວົ້າສູ່ຟັງພີ່ນ້ອງເນາະ. ກໍບໍ່ຕ້ອງຄຽດເດີພີ່ນ້ອງ ບໍ່ຕ້ອງດຣາມາເດີພີ່ນ້ອງເດີ ກໍເວົ້າສູ່ຟັງເນາະ. ໂອເຄເນາະພີ່ນ້ອງເນາະ ສຳລັບມື້ນີ້ກໍສະບາຍດີພີ່ນ້ອງ ສະຫວັດດີຄັບ.